າຍດີ ມື້ນີ້ຈະພາທຸກຄົນມາທ່ຽວບຸນບັ້ງໄຟທີ່ບ້ານບາງບົດເນາະພີ່ນ້ອງເນາະ. ມາ ໄປເບິ່ງໄປຊົມນຳກັນພີ່ນ້ອງ. ຫຼັງຈາກທີ່ເຂົ້າມາໃນງານເນາະ ອັນນີ້ກໍຊິເປັນຫ້ອງທີ່ເຂົາຂາຍແນວຢູ່ແນວກິນເນາະ. ນີ້ ອັນນີ້ຈະເປັນໜ້າຮ້ານເນາະ ກໍຈະມີທັງວົງດົນຕີທີ່ເຂົາມາເປີດເນາະ ທີ່ຖ່າຍຄ່າວໆໃຫ້ພີ່ນ້ອງເບິ່ງ ເພາະວ່າມັນຈະເປີດມີສຽງເພງຫຼາຍເນາະພີ່ນ້ອງເນາະ. ຊິຖ່າຍຄ່າວໆໃຫ້ພີ່ນ້ອງເບິ່ງຄ່າວໆ ພີ່ນ້ອງ ຮູ້ສຶກວ່າມ່ວນຄັກພີ່ນ້ອງ. ມາຫຼິ້ນມາຊົມກັນພີ່ນ້ອງ. ຫຼັງຈາກທີ່ມີງານໝໍລຳຢູ່ທາງຂ້າງເນາະ ກໍຊິມີໜ້າຮ້ານໝໍລຳກໍມ່ວນຄຶກຄັກນຳກັນພີ່ນ້ອງ ສຸດຍອດອີ່ຫຼີເມືອງໄທ. ຄັ້ງແລກທີ່ໄດ້ມາບຸນບັ້ງໄຟພີ່ນ້ອງ ມ່ວນ ມ່ວນ. ແລ້ວຫຼັງຈາກນີ້ເຮົາກໍຊິພາທຸກຄົນໄປນັ້ນເນາະ ໄປເບິ່ງພິທີຈູດບັ້ງໄຟນຳກັນນີ້ເນາະ. ງານໜ້າຮ້ານໝໍລຳກໍມ່ວນ ມ່ວນເດີພີ່ນ້ອງເດີ ຮູ້ສຶກວ່າຊິມີງານຈູດບັ້ງໄຟນຳກັນພີ່ນ້ອງ. ອັນນີ້ເປັນສະຖານທີ່ທີ່ຈູດບັ້ງໄຟພີ່ນ້ອງເນາະ ມາໃຫ້ທຸກຄົນເບິ່ງ. ອັນນີ້ກໍຊິຖ່າຍໃຫ້ທຸກຄົນເບິ່ງປະມານສອງບັ້ງດ້ວຍກັນເນາະ ເພາະວ່າຈະມີສຽງເພງສະທ້ອນຫຼາຍຢ່າງແດ່ຈັ່ງຊີ້ເນາະ ກໍຊິຖ່າຍຄ່າວໆໃຫ້ພີ່ນ້ອງເບິ່ງ. ມາເບິ່ງມາຊົມນຳກັນພີ່ນ້ອງ ໃນການທີ່ຈູດບັ້ງໄຟເນາະ ວ່າມັນຈະຂຶ້ນຊິມ່ວນສ່ຳໃດ ຊິສູງສ່ຳໃດພີ່ນ້ອງເນາະ. ຕອນນີ້ກໍກຳລັງມັດບັ້ງໄຟເປັນທີ່ຮຽບຮ້ອຍເນາະ ກຽມພ້ອມທີ່ຈະຈູດພີ່ນ້ອງ. ກໍມາຕິດຕາມກັນພີ່ນ້ອງ ວ່າມັນຈະສູງສ່ຳໃດເນາະ. ນີ້ ຕອນນີ້ກໍກຳລັງມັດ ກຳລັງກຽມພ້ອມໄວ້ ລໍຖ້າຈັງຫວະແລ້ວພີ່ນ້ອງເນາະ. ງານບຸນບັ້ງໄຟທີ່ບ້ານບາງບົດເນາະ ທີ 25 ນີ້ພີ່ນ້ອງ. ກະນີ້ຊິມາເບິ່ງຄັ້ງແລກໃນຊີວິດນີ້ນະພີ່ນ້ອງ ຢູ່ປະເທດໄທເນາະ ງານບຸນບັ້ງໄຟຢູ່ປະເທດໄທຊິເປັນຈັ່ງໃດຈັ່ງຊີ້ລະ ກະເລີຍມາຖ່າຍໃຫ້ພີ່ນ້ອງເບິ່ງ. ນີ້ ອັນນີ້ກະຈຸດທີ່ມັດເປັນທີ່ຮຽບຮ້ອຍ ລົງມາແລ້ວພີ່ນ້ອງ ລົງມາແລ້ວ ກຽມພ້ອມພີ່ນ້ອງ. ຊິລໍຖ້າສຽງກຳມະການເນາະພີ່ນ້ອງ ແລ້ວກໍຈະຈູດ. ລໍຖ້າຕິດຕາມນຳກັນພີ່ນ້ອງ ວ່າມັນຊິສູງສ່ຳໃດ ຊິມ່ວນສ່ຳໃດເນາະ. ຮູ້ສຶກວ່າມ່ວນຄັກອີ່ຫຼີພີ່ນ້ອງ ຄັ້ງແລກໃນຊີວິດທີ່ໄດ້ມາເຫັນບຸນບັ້ງໄຟທີ່ປະເທດໄທພີ່ນ້ອງ. ກໍຈະມີການຈູດບັ້ງໄຟເລື້ອຍໆຈັ່ງຊີ້ ແລ້ວກໍມີງານໝໍລຳໄປພ້ອມເນາະ. ກຽມພ້ອມແລ້ວພີ່ນ້ອງ ກຽມພ້ອມແລ້ວ ມາລຸ້ນນຳກັນວ່າມ່ວນສ່ຳໃດ ຂຶ້ນສູງສ່ຳໃດເນາະ. ສອງ ສາມ ປ່ອຍ. ປະເພດລຳໂຕມາແຂງແຮງ ແຂງແຮງນະຄັບ ສິງຕຳບົນໝູ່ 4. ດີ ໜຶ່ງ ສອງ ສາມ ປ່ອຍຄັບ. ປະເພດລຳໂຕນະຄັບ ມາຕ່ຳໆ ຍິງໃສ່ຕາເວັນເລີຍນະຄັບ. ຍອດຄໍກະແຂງແຮງດີເຫຼືອເກີນຄັບ ພົມພັນ.